ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໃຫ້ແກ່ໜ່ວຍພັກຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ ໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ຢູ່ທີ່ຫ້ອງປະຊຸມຂອງຕົນ ໃຫ້ກຽດເຂົ້າຮ່ວມຂອງສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ ແລະ ວຽກພັກພະນັກງານ, ມີເລຂາ, ຮອງເລຂາໜ່ວຍພັກຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ ແລະ ສະມາຊິກພັກພາຍໃນເຂົ້າຮ່ວມ. ໃນພິທີ ສະຫາຍ ວັນນະສິນ ສອນວິໄລ ຮອງເລຂາໜ່ວຍພັກຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ ແມ່ນໜ່ວຍພັກໜຶ່ງທີ່ເຮັດໜ້າທີ່ການເມືອງເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ນຳພາສະມາຊິກພັກ, ພະນັກງານໃນຂອບເຂດຄວາມຮັບຜິດຊອບຂອງຕົນ ປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມຂອງແຂວງ. ຄະນະບໍລິຫານງານຊາວໜຸ່ມໄດ້ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມປະຊາຊົນປະຕິວັດລາວ ໄດ້ເຕີບໃຫຍ່ເຂັ້ມແຂງກວ່າເກົ່າ, ສາມາດຮັບຮອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ເປັນແຂວງສີ່ບຸກຕໍ່ເນື່ອງເປັນ 7 ປີຊ້ອນ. ໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງ ມີສະມາຊິກພັກທັງໝົດ 16 ສະຫາຍ, ຍິງ 8 ສະຫາຍ, ແມ່ນເປັນສະມາຊິກພັກສົມບູນທັງໝົດ. ສັງລວມແລ້ວໃນແຕ່ລະດ້ານ ຄືດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ດ້ານນຳພາປະຕິບັດໜ້າທີ່ການເມືອງ, ລວມແລ້ວຕາມຫ້າເນື້ອໃນໄດ້ 9.76 ຄະແນນ, ຈັດປະເພດໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ. ໃຫ້ກຽດກ່າວມອບໃບຢັ້ງຢືນ ໂດຍສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ຮັບໂດຍສະຫາຍ ລົມເຢັນ ສີສຸວົງ ເລຂາໜ່ວຍພັກຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ. ພ້ອມນີ້ໃນຕອນທ້າຍຍັງໄດ້ຮັບຟັງການເຮັດທິດຊີ້ນຳຈາກສະຫາຍຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານຕື່ມອີກ.